ອັນຍອງຮາເຊໂອ ສະບາຍດີ. ມາ ມື້ນີ້ຕອບໆຊິພາໄປເຮັດແກງໜໍ່. ກ່ອນອື່ນໝົດຕ້ອງໃສ່ນ້ຳຢານາງ ແລະ ຕາມດ້ວຍໜໍ່ໄມ້. ເອົາໝາກເຜັດເປັນໜ່ວຍໂລຍລົງໄປ ແລະ ໃສ່ໝາກອຶທີ່ເຫຼືອງເອີເຮີລົງໄປເລີຍ ຫຼືວ່າຈະໃສ່ໝາກອຶອ່ອນກໍໄດ້ ແລ້ວແຕ່ຄົນມັກ. ສ່ວນຕອມໆເອງຈະມັກໝາກອຶແກ່ ເພາະວ່າມັນມັນດີ. ຫຼັງຈາກນັ້ນເອົາເຫັດນາງລົມລົງໄປ ຕາມດ້ວຍການປຸງລົດ. ອັນນີ້ຈະແມ່ນນ້ຳຕານ ຕາມດ້ວຍປາແດກ ແປ້ງນົວ ແລ້ວກໍໃສ່ເກືອໜ້ອຍໜຶ່ງ. ເວລາເຮົາປຸງອາຫານ ທຸກຄົນເປັນຄືກັນບໍ່? ເມນູຫຍັງກໍໄດ້ ທີ່ວ່າຈະໃສ່ເກືອຕັດໜ້ອຍໜຶ່ງ ເພື່ອໃຫ້ທຸກຢ່າງມັນກົມໆດີຫັ້ນນາ. ຕອມໆເຮັດແກງໜໍ່ມື້ນີ້ແມ່ນໄດ້ກຽມເຄື່ອງມາທຸກຢ່າງເລີຍ, ກຽມພ້ອມທຸກຢ່າງເພື່ອຖ່າຍວິດີໂອໃຫ້ທຸກຄົນເບິ່ງ. ຫຼັງຈາກທີ່ເຮົາໃສ່ເຄື່ອງລົງໄປແລ້ວ ເຮົາຕົ້ມປະມານ 10 ຫຼືວ່າ 15 ນາທີ ແລ້ວເອົາເຂົ້າເບືອລົງໄປເລີຍ. ເຂົ້າເບືອນີ້ຕອມໆຈະຕຳໝາກເຜັດໃສ່ນຳ ຫຼືວ່າຄົນບໍ່ມັກເຜັດກໍບໍ່ໃສ່ກໍໄດ້ເນາະ. ເຮັດແກງໜໍ່ມື້ນີ້ເສຍດາຍບໍ່ມີກະປິ ແລະ ໝາກເຂືອ ຫຼືວ່າໝາກແຂ້ງຫັ້ນນາ. ເຖິງເຄື່ອງຊິບໍ່ຄົບປານໃດ ແຕ່ວ່າລົດຊາດຫັ້ນກໍຍັງຄືເກົ່າຢູ່ເດີ. ຫຼັງຈາກນັ້ນເອົາເຫັດເຂັມ ຫຼືວ່າເຫັດໂຄນຫັ້ນລົງໄປເລີຍ, ຄົນໂຄເລໂຄເລ. ຫຼັງຈາກຄົນໂຄເລໂຄເລໄດ້ພໍປະມານ ແລ້ວກໍເອົາຜັກລົງໄປ. ມື້ນີ້ຈະໃສ່ຜັກຂ່າກັບຍອດໝາກເຄົ້າລົງໄປ ຫຼືວ່າທຸກຄົນຈະໃສ່ຜັກອື່ນໆເມືອດກໍໄດ້ເດີ ແລ້ວແຕ່ຄວາມສະດວກ, ຫາຊື້ໄດ້ໃນທ້ອງຕະຫຼາດ. ທີ່ເຫັນຕອມໆໃສ່ຜັກນີ້ແມ່ນອໍແກນິກຈາກສວນເລີຍ. ຫຼັງຈາກການໃສ່ຜັກລົງໄປ ໃຫ້ຕົ້ມປະມານ 3 ນາທີ ເພື່ອໃຫ້ຜັກສຸກ. ລືມບອກອີກຢ່າງໜຶ່ງວ່າ ຄັນໃສ່ຜັກຂ່າແລ້ວກໍແລ້ວຜັກຂະແຍງເດີ. ຖ້າໃສ່ຜັກທັງສອງຢ່າງມັນຈະຕັດລົດຊາດ. ເມື່ອຄົບ 3 ນາທີແລ້ວ ໃຫ້ຊີມເບິ່ງລົດຊາດ. ລົດຊາດຈະຈາງຈະເຄັມກໍຂຶ້ນກັບຜູ້ແຕ່ງເດີ. ຫຼັງທຸກຢ່າງໄດ້ທີ່ແລ້ວ ກໍເອົາມາຕັກໃສ່ຖ້ວຍພ້ອມເສີບໄດ້ເລີຍ. ໜ້າຕາແກງໜໍ່ຂອງຕອມໆມື້ນີ້ເປັນຕາແຊບບໍ່ທຸກຄົນ? ຖ້າກິນຫຼາຍຄົນໃຫ້ຕຳໝາກຫຸ່ງພ້ອມເດີ. ເອົາເຂົ້າປຸ້ນ ແລະ ຕຳໝາກຫຸ່ງຫັ້ນໂຈ້ໃສ່ແກງໜໍ່ແບບເຜັດໆຍົວໆເລີຍ. ສຳລັບວິດີໂອນີ້ກໍໝົດພຽງສ່ຳນີ້, ຕອມໆກໍຕ້ອງຂໍໄປກິນເຂົ້າກ່ອນ. ມາເດີ ກິນເຂົ້ານຳກັນ, ແລ້ວພົບກັນວິດີໂອໜ້າເດີ. ສຳລັບມື້ນີ້ຕອມໆ ບາຍບາຍ.